ຖ້າເຈົ້າກຳລັງຊິກິນເຂົ້າ ແລ້ວເຈົ້າເຫັນຂີ້ກະເດືອນເນາະ ຢູ່ໃນແກງໜໍ່ໄມ້ນີ້ ເຈົ້າຊິເປັນຈັ່ງໃດເນາະ? ໂອ້ໂຫ ຮາກແຕກເລີຍຂ້ອຍເນາະ. ຂີ້ກະເດືອນຢູ່ໃນໜໍ່ໄມ້ ບໍ່ຮູ້ວ່າຄວາມສະອາດມັນຢູ່ໃສເນາະ ຮ້ານອາຫານຢູ່ໃສບໍ່ຈັກ ແລ້ວເຫັນເຂົາແຊກັນສະໜັ່ນເລີຍເນາະ. ຕໍ່ມາກໍຄືປີ້ງຕັບ ໜອນເຕັມເລີຍ ໂອ້ໂຫ ຮາກແຕກແນ່ນອນເນາະ. ໃຜເຫັນເນາະ ສອງຄລິບໂຕນີ້ລົງໄກກັນແປັບດຽວເນາະ ບໍ່ຮູ້ວ່າເປັນຮ້ານດຽວກັນບໍ່. ປີ້ງຕັບກະຊື້ແລ້ວກຳລັງຊິກິນວ່າໜອນໄຕ່ຢູ່ ອ້າຍ. ສ່ວນໂຕໜຶ່ງຫັ້ນແບບໜ້າລັງກຽດທີ່ສຸດເນາະ ຂີ້ກະເດືອນທຸກຄົນເນາະ ຂີ້ກະເດືອນໂຕໃຫຍ່ເບີເລີ່ມເລີຍ ຢູ່ໃນແກງໜໍ່ໄມ້ ປາດ ປາດ ປາດ. ຂ້ອຍເຫັນໂຕນັ້ນນີ້ຄືຊິແບບຮາກແຕກໂຕນັ້ນເລີຍແຫຼະເນາະ ຄືຊິທົນບໍ່ໄດ້ອີ່ຫຼີເນາະ. ຄວາມສະອາດຢູ່ໃສເນາະ? ໂອ້ຍ ແມ່ຄ້າຊາວຂາຍກໍໄດ້ເນາະ ລະມັດລະວັງເດີ ເຮົາຊິກິນຢູ່ໃສກໍລະແວງແລ້ວບັດນີ້ເນາະ. ແຕ່ກໍຕ້ອງເບິ່ງແຫຼະ ມັນໜ້າຈະກ່ຽວກັບຮ້ານເຂົາອາດຈະຜິດພາດບໍ່ ຫຼືວ່າອາດຈະອຸບັດຕິເຫດບໍ່ເນາະ ອາດຈະມັນມາເຂົ້າຕອນໃດ ມັນຢູ່ໃນໜໍ່ໄມ້ມາກ່ອນບໍ່ ຫຼືວ່າມັນຕິດມານຳຜັກ ກໍບໍ່ເນາະ. ຂີ້ກະເດືອນມັນຢູ່ດິນຢູ່ແລ້ວ ມັນຂຶ້ນມາຕອນໃດວະ? ທຸກຄົນສົງໄສບໍ່ເນາະ? ເຮີ້ຍ ງຶດໆໆ.